ເຄເນາະ, ຄລິບນີ້ເຮົາຈະມາເບິ່ງວິທີການເພີ່ມລາຍການສິນຄ້າ. ການເພີ່ມລາຍການສິນຄ້າກໍເຂົ້າຢູ່ລາຍການສິນຄ້າກ່ອນ ແລ້ວກໍມາເບິ່ງລາຍການສິນຄ້ານີ້ ຫຼືວ່າກົດເພີ່ມລາຍການນີ້ກໍໄດ້. ແລ້ວກົດເຂົ້າລາຍການສິນຄ້າ. ລາຍການສິນຄ້າຜ່ານມາເຮົາກໍຈະເຫັນຢູ່ຕາມນີ້ເນາະ, ສາມາດກົດໜ້າທີໜຶ່ງ ໜ້າທີສອງ ຫຼືຈະປັບການສະແດງໃຫ້ມັນເປັນຫຼາຍໆໜ້າກໍໄດ້. ມັນກໍຈະມີຫຼາຍໆໜ້າແບບນີ້ ເຮົາກໍເອົາຕາມຄວາມສະດວກເນາະ. ຖ້າຕ້ອງການແກ້ໄຂລາຍການຕົວນີ້ເນາະ ທິບຟຣີຕົວນີ້ເນາະ, ປັບປ່ຽນລາຄາກໍກົດນີ້ ສາມາດປັບປ່ຽນລາຄາ ແລ້ວກະອີ່ຫຍັງຕ່າງໆ ຮຽບຮ້ອຍກໍກົດບັນທຶກ ເຫັນບໍ່? ກໍລະນີຢາກເພີ່ມໃໝ່ກໍກົດເພີ່ມຢູ່ນີ້ໄດ້ເລີຍ, ເພີ່ມລາຍການ ຫຼືກົດເພີ່ມລາຍການຢູ່ນີ້ກໍໄດ້ຄືກັນ. ກົດເພີ່ມ ຢູ່ນີ້ເຮົາກໍໃສ່ຊື່ເນາະ, ຊື່ຕົວຢ່າງວ່າ ຈະເປັນແຊມພູ ແລ້ວກະລາຄາຂາຍ ລາຄາ ໝາຍເຖິງລາຄາຂາຍຍ່ອຍເນາະ, ສົມມຸດວ່າ 15,000 ລາຄາຂາຍສົ່ງນີ້ເທົ່າໃດ? ກໍຄື 14,000 ແລ້ວກະລາຄາຊື້ ລາຄາຊື້ເຮົາຊື້ມາເທົ່າໃດ? ຕົ້ນທຶນສົມມຸດ 10,000 ແລ້ວເປີດສະຕັອກ ເຮົາຈະເປີດເລີຍບໍ່? ໃຫ້ມັນມີສະຕັອກເລີຍບໍ່? ຫຼືວ່າເຮົາບໍ່ຢາກເປີດເທື່ອ ແລ້ວເຮົາຈະໄປທຳການຈັດຊື້ຕ່າງຫາກເນາະ. ຕອນນີ້ເຮົາຈະບໍ່ເປີດສະຕັອກເທື່ອເນາະ. ແລ້ວກະໝວດໝູ່ມັນຖືກຢູ່ນຳໝວດໝູ່ຕົວໃດ? ຖ້າກໍລະນີວ່າໝວດໝູ່ບໍ່ມີ ກົດເພີ່ມຢູ່ນີ້ເລີຍ ໃສ່ຊື່ແລ້ວກໍກົດໂອເຄເນາະ. ແຕ່ກໍລະນີເຮົາມີແລ້ວເນາະ ເຮົາສາມາດໃສ່ເລີຍ ຕົວຢ່າງວ່າເຄື່ອງໃຊ້ຄົວເຮືອນ ເຫັນບໍ່? ແລ້ວກໍອັນນີ້ກໍຈະເປັນບາໂຄດ ບາໂຄດ ຖ້າວ່າສິນຄ້າເຮົາມີບາໂຄດ ເອົາບາໂຄດມາຍິງຢູ່ນີ້. ແຕ່ຖ້າວ່າເຮົາບໍ່ມີ ມັນຈະຂຶ້ນອັດຕະໂນມັດ ຫຼືຈະພິມເອງກໍໄດ້ ຕົວນີ້ເນາະ ສາມາດພິມໄດ້. ແລ້ວກະການສະສົມແຕ້ມນີ້ ຖ້າເຮົາບໍ່ມີ ເຮົາບໍ່ໄດ້ໃຊ້ລະບົບສະສົມແຕ້ມ ກໍບໍ່ຈຳເປັນເນາະ. ຜູ້ສະໜອງສິນຄ້າມີບໍ່? ຖ້າບໍ່ມີກໍບໍ່ເລືອກ. ສິນຄ້າເປັນປະເພດດຽວເນາະ ຫຼືວ່າເປັນຫຼາຍໆອັນປະສົມກັນ? ຖ້າເປັນດຽວກໍດຽວ. ຫົວໜ່ວຍ ຂາຍເປັນຖົງ ຫຼືເປັນຊອງ ຫຼືເປັນອັນ ຫຼືເປັນຕຸກ? ໂອເຄ ເປັນຕຸກ. ນີ້ ກໍລະນີສິນຄ້າມີການຮັບປະກັນ ເຮົາສາມາດໃສ່ຢູ່ນີ້ໄດ້ ຮັບປະກັນຈັກເດືອນ ຈັກປີ ເຫັນບໍ່? ນີ້ ສາມາດໃສ່ໄດ້. ແລ້ວກໍຍີ່ຫໍ້ມີບໍ່? ຈຳນວນແຈ້ງເຕືອນ ຖ້າສົມມຸດວ່າຍັງເຫຼືອ 100 ອັນນີ້ລະ ແຈ້ງເຕືອນ ກໍສາມາດໃສ່ໄດ້ເນາະ. ແລ້ວເພີ່ມຮູບພາບ ສາມາດເລືອກຮູບພາບໄດ້. ກໍລະນີວ່າເຮົາ ອັນນີ້ເຮົາບໍ່ມີຮູບພາບເນາະ ສົມມຸດວ່າເອົາເປັນຕົວຢ່າງຊະເນາະ. ອັນນີ້ກໍໄດ້ ໂອເຄ ສາມາດຂະຫຍາຍໄດ້ ກົດຄຣອບ ແລ້ວກໍກົດບັນທຶກ ແລະ ເພີ່ມຕື່ມກໍໄດ້ ມັນຈະເພີ່ມ ແລ້ວກໍໃຫ້ເຮົາເພີ່ມໄດ້ຕື່ມ. ຖ້າຕົກລົງກໍກົດບັນທຶກແລ້ວລະ ນີ້ ມັນກໍຈະຂຶ້ນມາແຊມພູ ແມ່ນບໍ່? ແຊມພູ ອັນນີ້ເຮົາເພີ່ມສິນຄ້າໄດ້ຮຽບຮ້ອຍແລ້ວ. ເຮົາໄປເຊັກເບິ່ງຢູ່ໜ້າຂາຍເຮົາກໍຈະມີແຊມພູ ສັງເກດເບິ່ງວ່າແຊມພູ ແມ່ນບໍ່? ນີ້ ເວລາກົດຂາຍ ມັນກໍຈະບອກວ່າຂາຍບໍ່ໄດ້ ເພາະວ່າບໍ່ມີສະຕັອກ. ໂອເຄເນາະ.